ສະຫະພັນກຳມະບານແຂວງຜົ້ງສາລີ ປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 5 ແລະ 6. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ພຶດສະພາ 2025 ນີ້ ນະທີ່ຫ້ອງປະຊຸມສະຫະພັນກຳມະບານແຂວງ ໂດຍການເປັນປະທານຂອງທ່ານ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີທ່ານນາງ ພອນແກ້ວ ຄຸນສົມເຮືອງ ເລຂາໜ່ວຍພັກ, ປະທານສະຫະພັນກຳມະບານແຂວງ, ມີບັນດາຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ, ບັນດາຮອງປະທານ, ຫົວໜ້າຂະແໜງ, ຮອງຫົວໜ້າຂະແໜງ, ຕະຫຼອດຮອດພະນັກງານສະມາຊິກພັກ, ພະນັກງານລັດຖະກອນພາຍໃນສະຫະພັນກຳມະບານແຂວງເຂົ້າຮ່ວມ. ພິທີດັ່ງກ່າວ, ຄະນະຈັດຕັ້ງແຂວງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການແຕ່ງຕັ້ງໃຫ້ພະນັກງານດຳລົງຕຳແໜ່ງບໍລິຫານ ເລກທີ 361 ຂພລ ລົງວັນທີ 7 ພຶດສະພາ 2025, ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານໄປຢູ່ຂະແໜງການອື່ນພາຍໃນແຂວງ ເລກທີ 353 ຂພລ ລົງວັນທີ 2 ພຶດສະພາ 2025 ໂດຍເຫັນດີແຕ່ງຕັ້ງທ່ານນາງ ຈັນທາ ແສງສີສະຫງ່າ ຮອງຫົວໜ້າຂະແໜງບໍລິຫານ ເປັນຫົວໜ້າຂະແໜງໂຄສະນາຂ່າວສານ, ທ່ານ ບຸນແສງ ສຸລິໄຊ ຮອງຫົວໜ້າຂະແໜງໂຄສະນາຂ່າວສານ ເປັນຮອງຫົວໜ້າຂະແໜງບໍລິຫານ, ທ່ານນາງ ບົວຈັນ ຍີຄຳ ວິຊາການຂະແໜງປົກປ້ອງແຮງງານ ເປັນຮອງຫົວໜ້າຂະແໜງໂຄສະນາຂ່າວສານ, ທ່ານ ຄຳສີວົງ ແສນສຸລັດ ວິຊາການຂະແໜງບໍລິຫານ ເປັນຮອງຫົວໜ້າຂະແໜງບໍລິຫານ ແລະ ເຫັນດີຍົກຍ້າຍທ່ານ ສົມສະໜິດ ປະເສີດໃຈ ຮອງຫົວໜ້າຂະແໜງສັງກັດຢູ່ສະຫະພັນກຳມະບານແຂວງຜົ້ງສາລີ ໄປປະຈຳການຢູ່ຫ້ອງການອຸດສາຫະກຳ ແລະ ການຄ້າເມືອງຜົ້ງສາລີ, ທ່ານນາງ ຄຳມາລາ ແສງລາວົງ ວິຊາການສັງກັດຢູ່ສະຫະພັນກຳມະບານແຂວງຜົ້ງສາລີ ໄປປະຈຳການຢູ່ພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ. ຈາກນັ້ນ, ທ່ານ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ ຂຶ້ນມອບຂໍ້ຕົກລົງດຳລົງຕຳແໜ່ງບໍລິຫານປະເພດ 5 ແລະ 6 ແລະ ຜູ້ທີ່ໄດ້ຮັບການແຕ່ງຕັ້ງ ແລະ ຍົກຍ້າຍຂຶ້ນຮັບຕາມລຳດັບ.